ປ້າເປົ້າ ໄພມະນີ ລາຊະບັນເທົາ ເປັນຜູ້ຍິງ ຕົວແທນຜູ້ຍິງຂອງປະເທດລາວ ທີ່ໄປສ້າງຊື່ສຽງໃນລະດັບເວທີນາງງາມຈັກກະວານ ໂດຍສະເພາະເວທີ Miss Universe. ແນ່ນອນ ການເປັນທີໜຶ່ງຢູ່ເທິງເວທີ Miss Universe ນີ້ນະ ງາມຢ່າງດຽວບໍ່ພໍເນາະ ຕ້ອງເຕັມໄປດ້ວຍຄວາມຮູ້ຄວາມສາມາດນຳເດ້ ມັນຈັ່ງຊິຢືນໜຶ່ງໄດ້ຢູ່ໃນເວທີລະດັບໂລກຫັ້ນ. ສະບາຍດີປ້າເປົ້າ. ສະບາຍດີ ສະບາຍດີ. ປ້າເປົ້າ ຄວາມເປັນມາຂອງນ້ອງນະ ໃນວົງການນາງງາມນະ ມັນເປັນມາແນວໃດ? ກໍຊິບອກວ່າຄ່ອນຂ້າງຍາກລຳບາກ ອ້າຍທຽນ ເພາະວ່າຫຼາຍຄົນບໍ່ຮູ້ເນາະ ເຫັນແຕ່ແບບວ່າພາຍນອກຂອງເຮົາ ທີ່ເວລາໃສ່ມົງກຸດ ໃສ່ຊຸດເພີເຟັກ ໂອເຄ ຖ່າຍຮູບ ແຕ່ວ່າຍັງມີອີກຫຼາຍໆຢ່າງທີ່ ອີກຫຼາຍໆດ້ານແຫຼະ ທີ່ຄົນບໍ່ຮູ້. ຄືກ່ອນທີ່ຈະເປັນນາງງາມ ແມ່ນເປັນນາງແບບມາກ່ອນ ເຂົ້າວົງການໂດຍການປະກວດເນາະ ເລີ່ມທຳອິດເລີຍຄື 2015 ຂວັນໃຈເນາະ ແຕ່ກີ້ບໍ່ໄດ້ເຂົ້າຮອບ ມາ 2016 ລາວຊຸບເປີໂມເດວ ໂອເຄ ກະບໍ່ໄດ້ທີໜຶ່ງອີກ 2018 ອີກ ນາງສາວລາວ 2018 ຕອນນັ້ນໄດ້ເຂົ້າ 15 ຄົນ ດີໃຈສຸດລະ. ແລ້ວກະມາປີ 2022 ລ່າສຸດກະແມ່ນຈັບມື ບໍ່ຮອດທີໜຶ່ງ ກໍຄືສີ່ເທື່ອນັ້ນທີ່ປະກວດມາແມ່ນບໍ່ເຄີຍຊະນະເລີຍ ຈົນມາປີ 2023 ຕັດສິນໃຈແລ້ວ ເພາະວ່າເປັນໂຄ້ງສຸດທ້າຍ ໃນຕອນນັ້ນແມ່ນ Miss Universe ຍັງບໍ່ໄດ້ຂະຫຍາຍອາຍຸ ພໍດີຕອນນັ້ນເຮົາ 28 ເຮົາກໍເລີຍວ່າ ໂອເຄ ເທເບິດໜ້າຕັກເລີຍ ເຂົ້າໄປປະກວດຈົນແບບບໍ່ມີຫຍັງຊິເສຍແລ້ວຫັ້ນນະ ທຸ່ມເທໃສ່ເບິດເລີຍ ວຽກງານຫຍັງກໍຕ້ອງໄດ້ຄອບໄດ້ລາ ເພື່ອທີ່ເຮົາຢາກເຮັດຕາມຄວາມຝັນຂອງເຮົາ ເພາະຕອນຍັງນ້ອຍເຮົາຈື່ໄດ້ວ່າ ຕົ້ນກຳເນີດຂອງການເປັນນາງງາມຈັກກະວານແມ່ນເຮົາເຫັນອີ່ແມ່ນັ່ງເບິ່ງໂທລະທັດຈັ່ງຊີ້ ເບິ່ງເຂົາເຈົ້າປະກວດຢູ່ອັນນັ້ນ ໂທລະທັດນະ ໄດ້ກິນນະ ຕອນດຶກໆ ນາງງາມຈັກກະວານຕອນນັ້ນມາຈັດຢູ່ປະເທດໄທ ແລ້ວພໍດີໄດ້ເບິ່ງຖ່າຍທອດສົດນຳກັນ ແມ່ລາວກໍນັ່ງເບິ່ງແລ້ວວ່າ ໂອ້ ເຂົາເຈົ້າເກັ່ງເນາະ ເຂົາເຈົ້າສະຫຼາດເນາະ ເຂົາເຈົ້າຮູ້ຕອບຮູ້ວ່າເນາະ ແລ້ວເຮົາຮູ້ສຶກວ່າ ເຮົາຢາກເປັນຄົນຄົນນັ້ນໃຫ້ແມ່ຫັ້ນນະ ໄດ້ເບິ່ງເຮົາຢູ່ໃນແບບໂທລະທັດ ມັນກໍເລີຍເປັນໜຶ່ງໃນແຮງບັນດານໃຈຂອງເປົ້າແຫຼະ ກໍເລີຍຮູ້ສຶກວ່າ ມື້ໜຶ່ງເຮົາຊິເຮັດໃຫ້ແມ່ເຮົາພູມໃຈ ບວກກັບແມ່ເປັນຊ່າງຕ່ຳຫູກ ບໍ່ໄດ້ມີພື້ນຖານທີ່ວ່າ ລາວຮຽນໜັງສືອີ່ຫຍັງມາດີ ແຕ່ລາວສາມາດທີ່ຈະລ້ຽງລູກ ແລ້ວກໍເຮັດໃຫ້ເຮົາຊຶມຊັບກັບຄວາມເປັນລາວ ພາຍໃນການຝີມືຂອງລາວເອງໄດ້. ອໍ ພູມໃຈເນາະ. ໂດຍ. ໂອ້ ນ້ຳຕາຊິຊຶມເລີຍໄດ໋ນີ້ນະ. ວ້າວ ວ້າວ ເຫັນບໍ່ແມ່ ລູກສາວຄົນນີ້ເຮັດໄດ້ແລ້ວໄດ໋ນີ້ແມ່. ດຽວນີ້ແຊຕະຫຼອດ. ໂອເຄ ດັ່ງທີ່ເຮົາຮູ້ກັນຫັ້ນເນາະ ວົງການນາງງາມຫັ້ນນະ ມັນເຕັມໄປດ້ວຍຄວາມແກ່ງແຍ້ງ ຄວາມຊິງດີຊິງເດັ່ນ ຄວາມອິດສາລິດສະຍາກັນເນາະ. ອ້າຍຄິດວ່ານ້ອງຫັ້ນນະ ກໍຕ້ອງໄດ້ເຈີຢູ່ແລ້ວແຫຼະ ໂຕນີ້ຫັ້ນເນາະ. ແມ່ນຫຍັງທີ່ວ່າເຮັດໃຫ້ນ້ອງກົດດັນທີ່ສຸດ? ແມ່ນຫຍັງທີ່ເຮັດໃຫ້ນ້ອງຜ່ານຜ່າມັນມາໄດ້? ນ້ອງຜ່ານມັນໄດ້ແນວໃດ? ໂດຍ ຄືສິ່ງທີ່ອ້າຍເວົ້າເນາະ ມັນກໍເປັນອີກດ້ານໜຶ່ງຂອງການປະກວດ. ແນ່ນອນ ການປະກວດມັນຕ້ອງມີການແຂ່ງຂັນ ແຕ່ຫຼັງບ້ານ ຫຼັງບ້ານກໍຄືຫຼັງມ່ານ ຫຼັງເວທີ ເຮົາບໍ່ໄດ້ຕີກັນ. ອາດຈະແມ່ນທີ່ວ່າ ບາງຄັ້ງກໍຕ້ອງມີການຊິງດີຊິງເດັ່ນກັນໃນຫຼັງບ້ານ ແຕ່ວ່າເອົາແທ້ໆ ຮອດຕອນທີ່ປະກວດ ທຸກຄົນແຂ່ງກັນຢູ່ເທິງເວທີ ແຕ່ຫຼັງເວທີທຸກຄົນຮັກກັນ. ໂອ້ ແຕ່ສຳລັບພີ່ນ້ອງນະ ໂອ້ ໂດຍ ເພາະວ່າເຮົາຮູ້ສຶກວ່າມິດຕະພາບກໍສຳຄັນ. ອ້າຍຖາມວ່າເຮົາຜ່ານຜ່າຈຸດນັ້ນມາໄດ້ຈັ່ງໃດ? ນ້ອງເອົາຄວາມລົ້ມເຫຼວທັງເບິດໃນຊີວິດທີ່ວ່ານ້ອງປະກວດມາບໍ່ເຄີຍຊະນະນີ້ນະ ມາເປັນແຮງຂັບເຄື່ອນ ແລ້ວກໍຜັກດັນຕົວເອງ. ເພາະວ່າທຸກຄົນທີ່ເບິ່ງເຮົາໃນຕອນທີ່ເຮົາຍັງບໍ່ຊະນະ ເຂົາເຈົ້າຈະເບິ່ງ ເຂົາເຈົ້າຈະບອກວ່າ ໄປເຮັດຫຍັງອີກ? ໄປກໍບໍ່ໄດ້ດອກ ໄປກໍຢ້ານບໍ່ໄດ້ຮອດຮອງໜຶ່ງຊ້ຳ ຮອບທີສອງ ຫຼືແມ້ກະທັ່ງວ່າ ບໍ່ເກັ່ງ ບໍ່ຄັກ ບໍ່ເລີດ ບໍ່ມັກຜູ້ນີ້ ບໍ່ເຊຍ ອີ່ຫຍັງປະມານນີ້ຫັ້ນນະ. ເຮົາກະເກັບເອົາອັນນີ້ແຫຼະມາເປັນແຮງຜັກດັນ ບວກກັບເຮົາມີກຳລັງໃຈທີ່ດີ ບໍ່ວ່າຈະເປັນຄອບຄົວ ໝູ່ເພື່ອນ ຫຼືແມ້ກະທັ່ງຄົນທີ່ປະກວດນຳກັນເນາະ ໝູ່ຄູ່ທີ່ປະກວດນຳກັນ ເຂົາເຈົ້າກໍຊິສົ່ງພະລັງໃຈໃຫ້ເຮົາວ່າ ໂອເຄ ເປົ້າ ເຮົາຮູ້ວ່າເຮົາຊິບໍ່ໄດ້ລະປີນີ້ ເຈົ້າໄປເດີ ເຈົ້າໄປແທນເຮົາແດ່ ນ້ອງໆຫັ້ນນະ ທີ່ເຂົາເຈົ້າມາປະກວດ ເຮົາກໍເລີຍຮູ້ສຶກວ່າ ໂອເຄ ຂ້ອຍຈະເປັນຕົວແທນໃຫ້ພວກເຈົ້າເດີ ນອກຈາກພວກເຈົ້າກໍຍັງມີຄົນອື່ນທີ່ວ່າ ເດັກນ້ອຍທີ່ເຂົາເຈົ້າເບິ່ງເຮົາຂຶ້ນມາວ່າ ມື້ໜຶ່ງເຮົາມີຄວາມຝັນ ເຮົາກໍເຮັດມັນເຖາະ ປະມານນີ້ນະ. ກະອັນນີ້ແຫຼະເປັນສິ່ງທີ່ເຮັດໃຫ້ເປົ້າຜ່ານຜ່າສິ່ງກົດດັນ ແລ້ວກະ ອຸປະສັກຕ່າງໆທີ່ເຮົາເຈີໃນຕອນປະກວດ ລວມເຖິງກັບຄວາມອິດສາລິດສະຫຍາ ບຽດບຽນຕ່າງໆທີ່ມັນເກີດຂຶ້ນ ເຊິ່ງກະເປັນປະສົບການທີ່ເຮົາຕ້ອງໄດ້ຮຽນຮູ້ ໂດຍ. ອ້າຍຢາກຮູ້ຄວາມຮູ້ສຶກໂຕນີ້ເວີຍ ປາເປົ້າ ຄວາມຮູ້ສຶກຕອນທີ່ນ້ອງຂຶ້ນໄປຢືນຢູ່ເວທີລະດັບໂລກຫັ້ນນະ ໂອ້ ມັນຮູ້ສຶກແນວໃດ? ເອລຊາວາດໍ ເອລຊາວາດໍ 2023 ມັນເປັນແນວໃດນ້ອງ? ມັນເປັນເວທີທີ່ໃຫຍ່ທີ່ສຸດໃນການຈັດປະກວດ Miss Universe ທັງ 72 ປີ ຫຼື Live from El Salvador, it's the 72nd Miss Universe competition. ທັງ 72 ປີຜ່ານມາເລີຍ ເປັນເວທີທີ່ໃຫຍ່ທີ່ສຸດ ແລ້ວກະອະລັງການງານສ້າງ ຄົນເຕັມຫໍ ເຮົາບໍ່ເຄີຍຄິດເລີຍວ່າແບບ ເຮົາແອບຄິດໃນໃຈເນາະວ່າເຮົາຊິໄປປະກວດ ແຕ່ບໍ່ເຖິງຂັ້ນວ່າ ອູ້ ເວທີຂະໜາດນີ້ ແຕ່ເມື່ອໄປແລ້ວນະ ເຫັນເວທີທຳອິດນະ ນາງງາມທຸກຄົນ 100% ໄຫ້ ເຂົາເຈົ້າວ່າບໍ່ເຄີຍຄິດວ່າຊິຕ້ອງມາຢືນເວທີລະດັບນີ້ ໃຫຍ່ຂະໜາດນີ້ ສະເກວງານທີ່ໃຫຍ່ ສ່ຳກັບແບບວ່າ ອີ່ຫຍັງກໍເຂົາເຈົ້າເອີ້ນ ເດີ່ນເຕະບານຫັ້ນນະ. ວ້າວ ເຂົາເຈົ້າ mock up ຕົວນັ້ນຂຶ້ນມາ ເພື່ອເຮັດງານຕົວນີ້ ແລ້ວກະທຸກຢ່າງຮູ້ສຶກວ່າມັນເປັນປີຂອງເຮົາຫັ້ນແຫຼະ. ແຕ່ສິ່ງໜຶ່ງທີ່ໃຫ້ເຮົາພາກພູມໃຈເນາະ ຄວາມຮູ້ສຶກຕອນນັ້ນເລີຍກໍຄື ຫຼຽວໄປນະ ເຮົາບໍ່ເຫັນທຸງລາວ. ທຸກປະເທດມີທຸງເບິດ ລາຕິນເຂົາເຈົ້າຂົນທຸງໄປ. ເຫັນພາບ ເຫັນພາບ. ແຕ່ມັນຈະມີເນາະ ທີມງານຂອງເຮົາເນາະ ມີອ້າຍຕ້າ ອ້າຍຍົມ ແລ້ວກະອາຊີ ສາມຄົນ ສີ່ຄົນທີ່ໄປນຳກັນເມກາ ແລ້ວໄປຢູ່ຫັ້ນ ອ້າຍຕ້າ ອ້າຍຍົມ ອາຊີ ສາມຄົນຊ່ອຍກັນຊູທຸງລາວ ແບບ ແມ່ນວ່າມາຂົນລຸກ. ໂອ້ ລຸກແທ້ໄດ໋ນີ້ນະ. ແບບ ມັນເປັນໂມເມັນທີ່ວ່າເຮົາຖ້າປະກາດຄຳວ່າລາວ ແຕ່ມັນບໍ່ມີຊື່ເຮົາ ທັງໆທີ່ຕອນເຮົາຊ້ອມມັນມີຊື່ເຮົາ ມັນມີຊື່ລາວ ແລ້ວທຸງຫັ້ນນະ ມັນຊິກາງເປັນຈໍ LED ໃຫຍ່ໆ ທີ່ທຸກຄົນຊິເຫັນວ່າທຸງລາວເດີ ປະມານນີ້. ແຕ່ວ່າຕອນປະກາດນະ ນ້ອງເອງໄດ້ຍິນຊື່ປະເທດຕົວເອງເນາະ ແບບ ປ້າ ແບບຕື້ນຕັນແຮງ ແບບຂໍໃຫ້ມັນເກີດຂຶ້ນແທ້ເດີ. ແຕ່ເມື່ອຮອດຍາມທີ່ເຂົາເຈົ້າປະກາດແລ້ວເນາະ ອູ້ ປານໃດຊິລາວ ປານໃດຊິລາວ ຫຼຽວໄປຊອກຫາຈັກຊິເບິ່ງຫຍັງຫັ້ນນະ ຄົນເຕັມຫໍເບິດ ພໍດີເຫັນທຸງລາວຈຸດໜຶ່ງຢູ່ຫັ້ນ ບາຍບາຍໃຫ້ເຂົາເຈົ້າຕະຫຼອດ ເພາະວ່າເຂົາເຈົ້າກໍຢາກໃຫ້ເຮົາເຂົ້າ ເຂົາເຈົ້າກໍສົ່ງກຳລັງໃຈ. ອີກຢ່າງໜຶ່ງກໍເປັນທີມທີ່ວ່າຮ່ວມທາງກັນແຕ່ຕົ້ນຈົນຈົບ ຈົນຮອດປັດຈຸບັນ ກໍຍັງແບບວ່າ ຍັງຊ່ອຍເຫຼືອເຊິ່ງກັນແລະກັນ. ກໍຮູ້ສຶກວ່າອັນນີ້ເປັນສິ່ງໜຶ່ງທີ່ເຮັດໃຫ້ເຮົາມີກຳລັງໃຈເນາະ ໃນຖານະນາງງາມຕົວແທນຜູ້ເຂົ້າປະກວດ ແລະຕອນທີ່ຢືນຢູ່ຫັ້ນເຮົາຮູ້ສຶກໂດດດ່ຽວ ແຕ່ຢ່າງໜ້ອຍຍັງມີທຸງລາວອັນໜຶ່ງໃຫ້ເຮົາເບິ່ງ ນ້ອຍກໍຢ່າ ນ້ອຍກວ່າໝູ່ເລີຍຢູ່ໃນຫັ້ນ ແຕ່ວ່າຮູ້ສຶກວ່າມີຄຸນຄ່າທາງຈິດໃຈຫຼາຍ. ໂອ້ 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 ໂດຍ ກຳລັງໃຈເນາະ ສຳຄັນແຮງເນາະ. ແມ່ນ. ຖ້າມີເວລາຫັ້ນນະ ປາເປົ້າ ຈັກ 5 ປີ ຄັນຢາກເຂົ້າວົງການນາງງາມຫັ້ນນະ ນ້ອງຄິດວ່າໃນຖານະທີ່ນ້ອງເນາະ ເປັນແຊ້ມໂລກເນາະ ມັນກໍເອີ້ນວ່າເປັນແຊ້ມໂລກເນາະ Miss Universe ເດ້ເນາະ ໃນຖານະນ້ອງເປັນ Miss Universe ຫັ້ນນະ ຄັນມີເວລາອີກ 5 ປີ ນ້ອງຄິດວ່າຄວນກະກຽມຫຍັງ ເພື່ອຈະເຂົ້າວົງການໂຕນີ້? ໂດຍ ສຳລັບເຮົາເອງເນາະ ຄິດວ່າຕ້ອງມີປະສົບການໃນການເຮັດວຽກກັບທີມງານໃນດ້ານວົງການບັນເທີງມາແດ່ ເພາະວ່າມັນອາດຈະແຕກຕ່າງກັນໜ້ອຍໜຶ່ງກັບການເຮັດວຽກປົກກະຕິ. ຄືອັນນີ້ມັນຈະຢູ່ຕໍ່ໜ້າຄົນຊະສ່ວນຫຼາຍ ຫຼືເວົ້າກັບກ້ອງ ເວົ້າກັບຫຼາຍໆຄົນ ບວກທັງກັບ ບໍ່ແມ່ນແຕ່ທາງເບື້ອງໜ້າຢ່າງດຽວ ແຕ່ທາງເບື້ອງຫຼັງນຳ ເຮົາກໍຕ້ອງໄດ້ເຮັດວຽກກັບຄົນເນາະ ເຮັດວຽກກັບມະນຸດ ເຮັດວຽກກັບຫຼາຍໆຄົນ ເຊິ່ງເຮົາຕ້ອງຮູ້ວ່າການວາງຕົວຂອງເຮົາຕ້ອງເປັນແນວໃດ. ອັນນີ້ອັນທີໜຶ່ງ. ອັນທີສອງກໍຄືເກັບກ່ຽວປະສົບການຈາກຊີວິດຕົວເອງແຫຼະ ສາມາດທີ່ຈະເລົ່າເລື່ອງຂອງຕົວເອງໄດ້ ໂດຍທີ່ແບບບໍ່ຕ້ອງໄປພະຍາຍາມເປັນໃຜ ຫຼືພະຍາຍາມໄປ follow up ໃຜເກີນໄປ. ສິ່ງທີ່ເຮົາເປັນຄືສິ່ງທີ່ມີຄ່າທີ່ສຸດທີ່ຈະເລົ່າເລື່ອງໃຫ້ກັບທຸກຄົນໄດ້ເປັນແຮງບັນດານໃຈ. ອັນນີ້ເຮົາວ່າສຳຄັນ. ສາມມາກະພາສາ ຖາມວ່າສຳຄັນບໍ່? ສຳຄັນ. ເປັນໜຶ່ງໃນປັດໄຈທີ່ເຮັດໃຫ້ເຮົາສື່ສານໄດ້ກັບຄົນທຸກໆຄົນເນາະ ທົ່ວໂລກ. ແຕ່ວ່າມັນກະບໍ່ແມ່ນຈຸດ point ທີ່ວ່າ ໂອ້ ຕ້ອງໄດ້ແບບ 100% ຂະໜາດນັ້ນ ເພາະວ່າເຮົາບໍ່ໄດ້ເກີດມາແລ້ວເວົ້າພາສາອັງກິດ. ສະນັ້ນແລ້ວການສື່ສານ ກິນເຂົ້າກິນນ້ຳ ໄປໃສມາໃສ ໂອເຄ ອັນນີ້ກະເປັນສ່ວນໜຶ່ງທີ່ວ່າສາມາດທີ່ຈະຮຽນຮູ້ເພີ່ມເຕີມໄດ້ ຖ້າມີເວລາ 5 ປີ ຄືອ້າຍວ່າເນາະ. ແລ້ວກະອີກຢ່າງໜຶ່ງກໍຄື ພະຍາຍາມ ຄືວ່າເນາະ ມີເປັນໂຕຂອງຕົວເອງ ຫຍັງ ຫຼື remind ໄດ້ບໍ່ ເປັນໂຕຂອງຕົວເອງ ຮຽນພາສາ ແລ້ວກະການເຮັດວຽກໃນວົງການບັນເທີງ ແລ້ວກະສາມມາກໍຄື ສີ່ເນາະ ສີ່ກະແມ່ນຢາກໃຫ້ແບບ ຣຽວ ຣຽວກໍຄື ໝາຍຄວາມບໍ່ເຟກ ເປັນຕົວຂອງຕົວເອງ. ແມ່ນ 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 ແບບເປັນຈັ່ງໃດກໍເປັນຈັ່ງຊັ້ນໂລດ ບໍ່ຕ້ອງພະຍາຍາມແຕ່ງເຕີມອີ່ຫຍັງຂຶ້ນມາ ເພາະວ່າເວລາຄົນລົມນຳ ຄົນກໍຈະຮູ້ຢູ່ແລ້ວວ່າເຮົາເປັນຈັ່ງໃດ. ຖ້າສົມມຸດວ່າເຮົາເລົ່າເລື່ອງນີ້ 100 ເທື່ອ ມັນຕ້ອງຄືເກົ່າ. ປະມານນີ້. ເຂົ້າໃຈ ເຫັນພາບຕົວນີ້. ການກຽມໂຕ ອັນນີ້ເປັນສິ່ງສຳຄັນເນາະ ແລ້ວການສື່ສານກັບຄົນເປັນສິ່ງສຳຄັນຄືກັນ ທີ່ຈະໃຫ້ຄົນເຂົ້າໃຈໃນສິ່ງທີ່ເຮົາພະຍາຍາມທີ່ຈະເວົ້າຢູ່ ແລ້ວກະ ໂອເຄ ເພີໂພສຂອງເຮົາແມ່ນຫຍັງໃນການປະກວດນີ້ ກໍໄປຕັ້ງເປົ້າໝາຍໄວ້ເລີຍວ່າ ການປະກວດ ສົມມຸດ Miss Universe ຫຼື Miss ອື່ນໆກໍໄດ້ ທຸກຄົນສາມາດເປັນແຮງບັນດານໃຈໃຫ້ເດັກນ້ອຍໄດ້ເບິດ ຫຼືວ່າໃຫ້ຜູ້ໃຫຍ່ ຫຼືວ່າໃຫ້ຜູ້ໃດກໍໄດ້ນະ ທີ່ເຂົາເຈົ້າເບິ່ງມາທີ່ເຮົາ ແລ້ວເຂົາເຈົ້າໄດ້ຫຍັງຈາກເຮົາແດ່. ໂອ້ ໂດຍ ເປັນແບບຢ່າງເລີຍ. ໂດຍ ໂດຍ ແມ່ນ ອັນນີ້ເປັນຄີພອຍທີ່ນ້ອງພະຍາຍາມແບບວ່າສົ່ງເສີມຜັກດັນ ຕັ້ງແຕ່ຮູ້ສຶກຕົວເອງວ່າ ເກີດມາໜ້າຈະເພື່ອເຮັດສິ່ງນີ້ຕິບໍ ອັນນະ. ຟັງຈັ່ງຊີ້ຮູ້ສຶກພູມໃຈເດ້ເນາະ ເປັນຄົນລາວນີ້ເນາະ. ຂອບໃຈ ກໍຊິປະມານນັ້ນ. ຄືຮູ້ກັນເນາະ ອັນນະ ປາເປົ້ານີ້ເປັນ Miss Universe 2023 ເນາະ. ໂດຍ. ນ້ອງມີມາຍເຊັດແນວໃດໃນການສ້າງຄວາມໝັ້ນໃຈໃຫ້ກັບຕົວເອງຢູ່ເທິງເວທີລະດັບໂລກນີ້? ໂດຍ ຕອນໄປຫັ້ນ ເຮົາເຫັນຫຼາຍຄົນ ເຂົາເຈົ້າງາມຄືຕຸກກະຕາບາບີເລີຍອ້າຍ. ເຂົາເຈົ້າສູງແບບ ເຮົາວ່າເຮົາສູງເນາະ ຢູ່ລາວ ເຂົາເຈົ້າສູງ 180 85 90 2 ແມັດກໍມີ ຫຸ່ນດີ ທຸກຢ່າງງາມເພີເຟັກນະ ປ້າຄືກາຕູນ. ແລ້ວຄັນສົມມຸດເຮົາຍ້ອນກັບມາເບິ່ງຕົວເອງ ແລ້ວເຮົາຮູ້ສຶກແບບ ເຮົາບໍ່ສູ້ເຂົາແລ້ວດອກ ເຮົາຄືຊິແບບ ເຮົາຄືຊິບໍ່ໝັ້ນໃຈໄປເລີຍ. ແຕ່ວ່າສິ່ງໜຶ່ງທີ່ເຮົາໄປ ແມ່ນເຮົາບໍ່ໄດ້ເພື່ອໄປແຂ່ງກັບເຂົາເຈົ້າຂະໜາດນັ້ນ. ເຮົາໄປເພື່ອ represent ຄວາມເປັນເຮົາ ລາວ ບວກກັບຕົວຕົນຂອງໂຕເຮົາເອງເນາະ. ຄືຕອນນ້ອງໄປຫັ້ນ ແມ່ນນ້ອງກໍເອົາຜ້າລາວໄປ. ຄອນເຊັບຂອງເຮົາຄື ລາວ Silk to the Universe. ໂອເຄ ຜ້າໄໝລາວສູ່ຈັກກະວານ. ໂອເຄ. ທຸກຄົນກໍໄດ້ມາຮ່ວມເຮັດວຽກກັນ. ນ້ອງກໍໃຫ້ດີໄຊເນີທຸກຄົນຢູ່ລາວເນີ້ຍ ໃຊ້ດີໄຊເນີລາວທັງເບິດມາປະຊຸມກັນ ແລ້ວກໍໃຜຊິເຮັດຊຸດໃຫ້ແດ່ ຂໍສະປອນເຊີຜູ້ລະຊຸດສອງຊຸດ. ເພິ່ນກໍພາກັນຕັດໃຫ້ ໃຫ້ນ້ອງໄດ້ໃສ່ໄປເສີດສາຍຢູ່ຕ່າງປະເທດ. ແຕ່ລະມື້ອອກມານີ້ກະ ເຂົາເຈົ້າຈະຕັ້ງຊື່ໃຫ້ ສາຍາໃຫ້ເລີຍວ່າ ສື່ຕ່າງປະເທດເຂົາເຈົ້າກໍຊິວ່າ Miss Fashion. ແຕ່ລະມື້ເຂົາຊິມາຖາມວ່າ ອູ້ ມື້ນີ້ຊຸດເຈົ້າແມ່ນຫຍັງ? ຜ້ານີ້ໝາຍຄວາມວ່າຈັ່ງໃດ? ກໍຈົນໄປຮອດ ອີ່ຫຍັງເຂົາເຈົ້າເອີ້ນ ຊຸດປະຈຳຊາດເນາະ ທີ່ເຮົາຕັ້ງໃຈເອົາກີ່ຕ່ຳຫູກ ໂອເຄ ໂດຍປະດິດ ແລ້ວກໍມີຜ້າລາຍນາກເນາະ ມາ ແລະ ປີ 2023 ແມ່ນຜ້າລາຍນາກໄດ້ຮັບຢູເນສໂກເນາະ ໃນປີນັ້ນ ກໍຖືວ່າເປັນຜົນສຳເລັດຮ່ວມກັນຂອງຄົນລາວ. ກໍສະແດງໄດ້ວ່າຄົນລາວຫັ້ນນະ ຄັນຊິເຮັດແທ້ໆ ມັນກໍໄປລະດັບໂລກໄດ້ເນາະ. ໄດ້ ເນາະ ຕ່າງແຕ່ຂາດຄວາມໝັ້ນໃຈຊື່ໆ ແມ່ນບໍ່? ແມ່ນ ແມ່ນ ເຊິ່ງນ້ອງກໍເອົາຄວາມເປັນລາວນີ້ແຫຼະ ມາເປັນຄວາມໝັ້ນໃຈ ແລະ ບວກກັບເຮົາຄິດວ່າເຮົາບໍ່ໄດ້ໄປຜູ້ດຽວ ເຮົາໃສ່ຜ້າລາວນີ້ ເຮົາຮູ້ສຶກແລ້ວວ່າ ໂອ້ ປະເທດລາວນີ້ນະ ແບກຢູ່ເທິງບ່າເລີຍ ທຸກຢ່າງ ຄວາມຫວັງຂອງປະເທດເລີຍ. ແມ່ນ ແຕ່ກໍຮູ້ສຶກວ່າມັນເປັນພະລັງອີ່ຫຼີ ມາອ່ານຄອມເມັນມາຫຍັງເນາະ ເວລາໄລຟສົດກໍຮູ້ສຶກວ່າ ຄົນລາວເຂົາເຈົ້າຕິດຕາມ ດີໃຈ ແລ້ວກໍຍັງມີຕ່າງປະເທດທີ່ເຂົາເຈົ້າມາເປັນແບບເຊຍເຮົານຳ. ອ້າຍສົນໃຈຈຸດໜຶ່ງ ປາເປົ້າ ການເປັນຕົວຂອງຕົວເອງ ຄືນ້ອງເວົ້າເມື່ອກີ້ນີ້ຫັ້ນເນາະ ຄືສັງຄົມລາວເຮົາປັດຈຸບັນ ໂດຍສະເພາະມີໂຊຊຽວມີເດຍເປັນສັງຄົມຫຼັກ ກໍບໍ່ເອີ້ນວ່າສັງຄົມຫຼັກ ມັນເອີ້ນວ່າເປັນປັດໄຈຫຼັກໃນການໃຊ້ຊີວິດແລ້ວເນາະ. ນ້ອງມີຄາແຣັກເຕີທີ່ຊັດເຈນຫຼາຍ ກໍຄືຄວາມເປັນຕົວຂອງຕົວເອງ ແລ້ວອ້າຍເຫັນທຸກມື້ນີ້ຫັ້ນນະ ໂດຍສະເພາະຜູ້ຍິງເນາະ ແລ່ນໄປຕາມກະແສສັງຄົມຫຼາຍ ຫຼາຍ ຫຼາຍເລີຍນີ້ແຫຼະ ອ້າຍເຫັນເນາະ ສ່ວນໃຫຍ່ເລີຍ. ໃນຖານະທີ່ນ້ອງຫັ້ນນະ ມີຄາແຣັກເຕີທີ່ຊັດເຈນເປັນຕົວຂອງຕົວເອງແລ້ວຫັ້ນນະ ນ້ອງມີຫຍັງຢາກແລກປ່ຽນກັບຄົນທີ່ວ່າກຳລັງແລ່ນຕາມກະແສສັງຄົມ ໂດຍທີ່ວ່າບໍ່ຮູ້ວ່າເຮົາແລ່ນໄປເພື່ອຫຍັງ ເຮົາຊິໄດ້ຫຍັງ ແລະ ເຮົາຄວນແລ່ນບໍ່ ຈັ່ງຊີ້? ໂດຍ ກໍຕ້ອງໄດ້ເວົ້າໄດ້ວ່າເຮົາເອງກໍເຄີຍເປັນຄົນນັ້ນຄືກັນ ເພາະເຮົາບໍ່ຮູ້ເດ້ວ່າໄອເດັນຕິຕີຂອງເຮົາມັນຊິແມ່ນຫຍັງ. ເຊິ່ງຄັນເຮົາຢາກຝາກໄດ້ກໍຄື ຢາກໃຫ້ເຂົາເຈົ້າຢຸດແລ້ວເບິ່ງ ຕັ້ງແຕ່ຍ້ອນກັບຫຼັງມາເບິ່ງຄອບຄົວ ເບິ່ງພື້ນຖານຄອບຄົວ. ແຕ່ກີ້ເຮົາກໍເປັນ ຄືວ່າເຮົາ ແມ້ກະທັ່ງເລື່ອງເລົ່າສະຕໍຣີຂອງເຮົາເອງໃນເວທີໂລກ ເຮົາກໍຍັງບໍ່ຮູ້ຊິເລົ່າຫຍັງເລີຍ. ຈົນຍ້ອນກັບມາເບິ່ງວ່າ ອຸ້ຍ ແມ່ເຮົາຕ່ຳຫູກ ເຮົາຢູ່ກັບອັນນີ້ມາແຕ່ນ້ອຍ ເຮົາປັກເຮົາແຊວເປັນ ເປັນຫຍັງເຮົາບໍ່ເລົ່າ? ມັນຄືສາຍເລືອດອັນໜຶ່ງ ແລ້ວຈົນມາເຮັດໃຫ້ເຮົາກາຍເປັນຕົວເຮົາໃນຊຸມື້ນີ້. ແລ້ວເຮົາຮູ້ສຶກວ່າ ຈົ່ງພູມໃຈໃນສິ່ງທີ່ຕົວເອງເປັນ ບໍ່ວ່າມັນຈະເປັນອີ່ຫຍັງກໍຕາມໃນທີ່ຜ່ານມາ ຈະລົ້ມລຸກຄຸກຄານ ຫຼື ເປັນສິ່ງທີ່ບໍ່ໄດ້ສວຍງາມ ຄືດັ່ງສັງຄົມຢາກເຫັນ ແຕ່ໃນເມື່ອມື້ໜຶ່ງທີ່ເຮົາຜ່ານພົ້ນຈຸດນັ້ນມາ ທີ່ຍາກລຳບາກແລ້ວ ເຮົາຊິພູມໃຈກັບໂຕເຮົາ. ເຮົາເຊື່ອວ່າ ຖ້າທຸກຄົນເນາະ ຍ້ອນກັບມາເບິ່ງຕົວເອງ ແລ້ວກະມາເປັນຕົວເອງແທ້ໆນະ ທຸກຄົນຈະງ່າຍ ຄືກັບອ້າຍເປັນ ຄືກັບເຮົາເປັນໃນຕອນນີ້ແຫຼະວ່າ ເຮົາເປັນຕົວເອງ ເຮົາສະບາຍໃຈໃນຈຸດນີ້ ເຮົາເປັນ ແຕ່ວ່າບໍ່ໃຫ້ເດືອດຮ້ອນໃຜໃດ. ແມ່ນ ແມ່ນ ໂດຍ ແມ່ນ ການເປັນຕົວເອງນີ້ສະບາຍໃຈ ສະບາຍໃຈແຮງ. ແມ່ນ. ໂອເຄ ໂດຍ ອັນນ່າ ປັດຈຸບັນນີ້ຫັ້ນນະ ອ້າຍເຫັນບ້ານເຮົາເນາະ ສັງຄົມບ້ານເຮົາ ບັນດາຜູ້ມີ ມັນເອີ້ນວ່າຜູ້ມີສິດໃນການສັ່ງການ ບັນດາໂຕທັອບໆ ຕຳແໜ່ງດີໆ ລ້ວນແລ້ວຊະສ່ວນໃຫຍ່ເດີ ແມ່ນເປັນຜູ້ຊາຍ. ນ້ອງຄິດແນວໃດກັບລະບົບໂຕນີ້? ລະບອບ ເຂົາເຈົ້າເອີ້ນລະບອບຊາຍເປັນໃຫຍ່ບໍ່? ຜູ້ຊາຍເປັນໃຫຍ່ ຫຼືວ່າເວົ້າບໍ່ໄດ້ ອັນນ່າ ຊິອາລົມ ລະບອບປົກກະຕິເນາະ ລະບອບທີ່ເຮົາເຄີຍເຫັນ ລະບົບແບບນີ້ ລະບົບແຕ່ກ່ອນເນາະ ຈົນຮອດປັດຈຸບັນ ຄືເຮົາອາດຈະຕິດພາບວ່າຜູ້ຊາຍເຂັ້ມແຂງ ແຂງແຮງກ້າຫານ ວ່າຜູ້ຊາຍເປັນຜູ້ນຳສະເໝີມາເນາະ ໃນເມື່ອກ່ອນຈົນຮອດປັດຈຸບັນກໍວ່າໄດ້ ແຕ່ວ່າໃນປັດຈຸບັນ ໂລກນີ້ 2026 ແລ້ວ ນ້ອງຮູ້ສຶກວ່າຜູ້ຍິງກະມີຄວາມສາມາດບໍ່ແພ້ກັນ ໂອເຄ ທີ່ຈະສາມາດຈັດການບໍລິຫານ ຫຼືແມ້ກະທັ່ງການນັ່ງໃນຕຳແໜ່ງທີ່ສູງ. ຍົກຕົວຢ່າງທ່ານປານີ ຢາທໍ່ຕູ້ເນາະ ເພິ່ນກະຢູ່ໃນສະພາ ເພິ່ນກະເຮັດໃຫ້ເຫັນແລ້ວວ່າ ບໍ່ພຽງແຕ່ຜູ້ຊາຍທີ່ສາມາດທີ່ຈະເປັນຜູ້ນຳໄດ້ ຜູ້ຍິງກໍເຊັ່ນດຽວກັນ ແລະ ທຸກໆຄອບຄົວສັງເກດໄດ້ເລີຍວ່າ ຜູ້ຊາຍນະຈະເປັນໃຫຍ່ແຕ່ທາງນອກເລີຍ. ເອົ້າ ເວົ້າຈັ່ງຊີ້ແລ້ວເປັນຫຍັງຕ້ອງແນມເບິ່ງໜ້າອ້າຍນີ້? ຕ້ອງຖາມຄົນມີຄອບຄົວ. ໂອເຄ ຜູ້ຊາຍຈະເປັນໃຫຍ່ທາງນອກ ເພາະຜູ້ຍິງຄືແຮງຜັກດັນພາຍໃນ ໃຫ້ກັບຜູ້ຊາຍກ້າວໄປທາງໜ້າ ແມ່ນບໍ່ອ້າຍ? ຖືກຕ້ອງ ແມ່ນບໍ່ອ້າຍ? ຖືກຕ້ອງ ນັ້ນແຫຼະ ເຮົາຮູ້ສຶກວ່າການທີ່ຜູ້ຍິງມາມີບົດບາດທາງນອກແດ່ ໃນປັດຈຸບັນກໍຖືວ່າເປັນສິ່ງທີ່ສັງຄົມຍອມຮັບໄດ້ລະ ແຕ່ຍັງພຽງແຕ່ຕ້ອງໃຫ້ເວລາ ຄ່ອຍໆທີ່ຈະຍອມຮັບກັນໄປເທື່ອລະຂັ້ນຕອນເນາະ ເພາະວ່າຜູ້ຍິງມີຄວາມສາມາດ ມີຄວາມໝັ້ນໃຈ ແລະ ມີວິທີການທີ່ອາດຈະແຕກຕ່າງກັນ ແຕ່ແນ່ນອນວ່າປະສົບຜົນສຳເລັດຄືກັນ. ອໍ ສົມມຸດນ້ອງມີເວດມົນວິເສດອັນໜຶ່ງ ເສກຫຍັງກໍໄດ້ໝົດເນາະ ສົມມຸດເຮົາຈິນຕະນາການເນາະ ສົມມຸດເຮົາຝັນວ່າຊັ້ນຊະ ເຮົາຝັນຢູ່ ແລ້ວຄວາມຝັນເຮົາຫັ້ນນະ ວ່າບັນດາຜູ້ທີ່ມີຕຳແໜ່ງສູງໆ ຜູ້ທີ່ມີອິດທິພົນຫຼາຍໆ ເປັນຜູ້ຍິງເຄິ່ງໜຶ່ງ ຫຼືວ່າ 60% ນ້ອງຄິດວ່າສັງຄົມເຮົາມັນຊິເປັນແນວໃດ? ນ້ອງວ່າມັນຄືຊິເຕັມໄປດ້ວຍຄວາມເມດຕາ. ວ້າວ ຄວາມເມດຕາ ຄວາມເຂົ້າອົກເຂົ້າໃຈ. ອັນນີ້ຄືຈຸດເດັ່ນຂອງຜູ້ຍິງ ຄືຄວາມເຂົ້າອົກເຂົ້າໃຈເພື່ອນມະນຸດ ບໍ່ວ່າຈະເປັນເພດໃດກໍຕາມ. ເຮົາຕ່າງກໍແບບວ່າມີຄວາມເຂົ້າໃຈທີ່ເລິກເຊິ່ງ. ເຮົາຈະຟັງເລື່ອງຄວາມຮູ້ສຶກເປັນຫຼັກ. ຜູ້ຍິງນະຈະໃຊ້ຄວາມຮູ້ສຶກນຳ ແຕ່ຜູ້ຊາຍຈະໃຊ້ເຫດຜົນນຳ. ອັນນີ້ຄືຂໍ້ແຕກຕ່າງ. ແຕ່ເຊື່ອວ່າຖ້າເກີດວ່າເຮົາມີການບໍລິຫານຈັດການໃນ 60% ແລ້ວກໍຍັງມີຜູ້ຊາຍທີ່ວ່າມາຊ່ອຍຂັບເຄື່ອນ ມັນກໍຈະເປັນການຮ່ວມມືທີ່ກົມກ່ອມ ແລ້ວກະເຮັດໃຫ້ໄປທາງໜ້າໄດ້ໄວກວ່າເກົ່າ. ໂອເຄ ໂອເຄ. ໃນມຸມມອງຂອງປ້າເປົ້ານະ ແມ່ຍິງຍຸກໃໝ່ແມ່ນຫຍັງ? ນ້ອງວ່າແມ່ຍິງຍຸກໃໝ່ຄືຕ້ອງເພິ່ງພາຕົວເອງໄດ້ໃນປັດຈຸບັນ. ອັນນີ້ແບບຕາມສັງຄົມເລີຍ ກໍຄືຕ້ອງເພິ່ງພາຕົວເອງໄດ້ຫັ້ນແຫຼະ. ບໍ່ຈຳເປັນ ອັນນີ້ວ່າເລີຍເຂົ້າຂ້າງຕົວເອງ ກໍເຂົ້າຂ້າງຕົວເອງຫຼາຍເກີນໄປບໍ່ ເພາະວ່າແຕ່ກ່ອນນະ ເຮົາເຄີຍຖືກສອນວ່າ 25 ປີຕ້ອງແຕ່ງງານໄດ໋. ໂອເຄ ທຸກຢ່າງກໍຄືຕ້ອງເປັນແພັດເທີນມາຕັ້ງແຕ່ລຸ້ນພໍ່ລຸ້ນແມ່ເຮົາສອນມາ. ແຕ່ວ່າໃນປັດຈຸບັນ ຜູ້ຍິງທີ່ອາຍຸໂອເວີ 25 ແລ້ວ ຄືເຮົາເອງຄືກັນເນາະ ບໍ່ທັນແຕ່ງງານ ກະ ສາມາດທີ່ຈະເປັນຄົນໜຶ່ງທີ່ສາມາດປະສົບຜົນສຳເລັດໄດ້ ຫຼື ສາມາດທີ່ຈະເຮັດທຸກສິ່ງທຸກຢ່າງທີ່ຕົວເອງຕ້ອງການໃນໄວເດັກຫັ້ນນະ ໄດ້ຄືກັນ. ບໍ່ວ່າເຮົາຈະຢາກຮຽນບໍ່ ຢາກສຶກສາຕໍ່ໃນເລື່ອງໃດ ຫຼື ຢາກເດີນຕາມຄວາມຝັນຂອງຕົວເອງ ຄືການປະກວດກໍແລ້ວແຕ່ ຫຼື ໄປຮຽນຕ່າງປະເທດ ຫຼື ໄປທ່ຽວຮອບໂລກຈັ່ງຊີ້ ເຮົາກໍສາມາດເຮັດໄດ້ໂດຍທີ່ບໍ່ຈຳເປັນຕ້ອງຈຳກັດວ່າເຮົາຕ້ອງລ້ຽງລູກຢູ່ບ້ານ ຫຼືສ້າງຄອບຄົວຢ່າງດຽວຈຶ່ງຈະປະສົບຜົນສຳເລັດໃນຊີວິດ. ເພາະວ່ານິຍາມຂອງຄວາມສຳເລັດປັດຈຸບັນມັນປ່ຽນ ມັນຕ້ອງມີຄວາມສຸກເຂົ້າມານຳ. ໂອເຄ ແລ້ວນ້ອງຄິດວ່າສຳລັບແມ່ຍິງຍຸກໃໝ່ນີ້ຫັ້ນນະ ມັນມີຄ່ານິຍົມອັນໃດເກົ່າໆທີ່ນ້ອງຢາກປ່ຽນແປງບໍ່ ຫຼືວ່າແມ່ຍິງຍຸກໃໝ່ຄວນປ່ຽນແປງ ແລະ ມອງຂ້າມຕົວນັ້ນບໍ່? ຄືນ້ອງເວົ້າມາເມື່ອກີ້ຫັ້ນແຫຼະ ຄືນ້ອງເວົ້າມາເມື່ອກີ້ກໍຄືການແຕ່ງງານ ມັນບໍ່ແມ່ນແບບຈຸດ ເຂົາເຈົ້າເອີ້ນວ່າຫຍັງ ມັນບໍ່ແມ່ນຈຸດສຳເລັດໃນຊີວິດ. ຄືບາງຄັ້ງເນາະ ຄືແຕ່ກີ້ຕອນທີ່ແບບວ່າເຮົາຫາກໍຈົບມັດທະຍົມໃໝ່ໆ ເຮົາເຫັນໝູ່ແຕ່ງງານ ແລ້ວກະໝູ່ບາງຄູ່ເນາະ ເວົ້າໄດ້ບໍ່ວະ? ອັນນີ້ເວົ້າບໍ່ໄດ້ກໍຕັດອອກເນາະ ເຊັນຊິທິບກໍຕັດອອກ. ກໍຄືແບບບາງຄັ້ງເຮົາກໍຄິດວ່າ ອຸ້ຍ ດີໆໆ ເລີດ ຄັກໆໆ ຊີ້ນະ ແຕ່ວ່າບາງເທື່ອຄວາມຮັກທີ່ມັນອາດຈະຢູ່ໃນໄວເດັກນ້ອຍ ໃຫຍ່ມາອາດຈະບໍ່ທັນໄດ້ແບບວ່າຮຽນຮູ້ເຊິ່ງກັນແລະກັນ ອາດຈະມີການແຍກທາງກັນໄປ. ບາງຄັ້ງບາງຄອບຄົວເຂົາເຈົ້າແບບມີລູກຊີ້ນະ ກໍເປັນພາລະຄອບຄົວຕື່ມ ແລ້ວເຮົາຮູ້ສຶກວ່າຄັນຍັງບໍ່ພ້ອມແມ່ນບໍ່ຕ້ອງ ບໍ່ຟ້າວຕັດສິນໃຈ ເພາະວ່າການແຕ່ງງານສຳລັບເຮົາມັນກໍເປັນເລື່ອງໃຫຍ່ເນາະ ຜູ້ຍິງເນາະ. ແຕ່ວ່າໃນປັດຈຸບັນກະຄົນບໍ່ຟ້າວແຕ່ງງານກັນ ຍ້ອນວ່າຢາກໃຊ້ຊີວິດຂອງຕົວເອງກ່ອນໃຫ້ແລ້ວກ່ອນ ແລ້ວກະຈຶ່ງໄປມີຄອບຄົວ. ອັນນີ້ເຮົາວ່າມັນໜ້າຈະແບບເຮັດໃຫ້ສັງຄົມກະຄ່ອນຂ້າງທີ່ຈະແບບ ໜ້າຈະ ຫຍັງເຂົາເຈົ້າເອີ້ນ ດີຂຶ້ນບໍ່? ມັນໜ້າຈະແທດເໝາະກັບ ມັນໜ້າຈະເໝາະໃນກັບປັດຈຸບັນຫຼາຍກວ່າ. ໂດຍ ໂອເຄ ກະເຫັນໄດ້ວ່າທຸກມື້ນີ້ກະເຫັນຫຼາຍ ຜູ້ຍິງແຕ່ງງານ ບໍ່ຟ້າວແຕ່ງງານກໍມີເນາະ ໝາຍເຖິງບໍ່ລີບຮ້ອນໃນການແຕ່ງງານ ຜູ້ຍິງອອກມາເຮັດທຸລະກິດເອງກໍມີເນາະ. ແມ່ນ. ໃນມຸມມອງໂຕນີ້ຫັ້ນນະ ອ້າຍຢາກຟັງມຸມມອງປ້າເປົ້າເນາະ ໃນມຸມມອງທີ່ວ່າ ນ້ອງຄິດວ່າ CEO ຜູ້ຍິງຫັ້ນນະ ມີຫຍັງທີ່ CEO ຜູ້ຊາຍບໍ່ມີ? ໂອ້ ນ້ອງວ່າກໍມີຫຼາຍຢ່າງ. ອໍ ແລ້ວກໍຫົວເອງ ເພາະວ່ານ້ອງ CEO ຜູ້ຍິງມີຫຍັງທີ່ CEO ຜູ້ຊາຍບໍ່ມີ? CEO ຜູ້ຍິງມີຄວາມເຫັນອົກເຫັນໃຈ ມີຄວາມເປັນຜູ້ຍິງ ຄວາມເປັນຜູ້ຍິງກໍຄືຊິເຂົ້າໃຈຜູ້ຍິງຫຼາຍ ບໍ່ວ່າຈະເປັນເລື່ອງຮ່າງກາຍ ຮອບເດືອນເນາະ ສົມມຸດເນາະ ຕ່າງໆ ທີ່ວ່າ ທີ່ຜູ້ຊາຍບໍ່ເຂົ້າໃຈເລີຍ ການເປັນປະຈຳເດືອນຂອງຜູ້ຍິງຊີ້ນະ ສົມມຸດວ່າ ຂໍພັກຈັ່ງຊີ້ເນາະ ຜູ້ຊາຍບໍ່ make sense ເລີຍເນາະ. ແມ່ນ ຜູ້ຊາຍບໍ່ make sense ຜູ້ຊາຍບໍ່ເຂົ້າໃຈວ່າ ຕ້ອງເຈັບທ້ອງຂະໜາດນັ້ນເລີຍຫວາ ຫຍັງປະມານນີ້. ໂດຍ ອັນນີ້ກໍເປັນຈຸດໜຶ່ງຂອງສັງຄົມທີ່ແບບຫຼາຍຄົນກໍໃຫ້ຄວາມໃສ່ໃຈຫຼາຍຂຶ້ນ. ແລ້ວນ້ອງວ່າຄັນ CEO ຜູ້ຍິງຈະມີຄວາມ ການບໍລິຫານທີ່ຄ່ອນຂ້າງ ຄືຖາມວ່າຕົງໄປຕົງມາບໍ່? ຕົງ ແຕ່ກໍຈະມີທາງໂຄ້ງໜ້ອຍໜຶ່ງ ເພື່ອໃຫ້ບໍ່ກະແທກກັນ ກະທົບກະແທກ ເວລາໃຊ້ຄຳເວົ້າຕ່າງໆ ຫຼືຫຍັງກໍແລ້ວແຕ່ ຜູ້ຍິງຈະຄ່ອນຂ້າງທີ່ຈະໃສ່ໃຈລາຍລະອຽດເລັກໆນ້ອຍໆ ລະຫວ່າງທາງຫຼາຍກວ່າ. ອໍ ນ້ອງຄິດວ່າໂຕເມື່ອກີ້ນີ້ ອັນເຈັບທ້ອງຜູ້ຍິງຫັ້ນນະ ໂດຍ ນ້ອງຄິດວ່າເຮົາຄວນມີນະໂຍບາຍບໍ່? ຄວນ ຄວນເດ້ອ້າຍ. ຄວນເລີຍ. ຄວນ ເພາະນ້ອງເປັນຜູ້ຍິງເດ້ ນ້ອງກໍເວົ້າເຂົ້າຂ້າງຜູ້ຍິງ. ສົມມຸດນ້ອງເປັນເຈົ້າຂອງບໍລິສັດ ໂດຍ ນ້ອງມີພະນັກງານຜູ້ຍິງ 20 ຄົນ ແລ້ວນະໂຍບາຍພັກຮອບເດືອນ ຜູ້ນີ້ກໍພັກ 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 ແລ້ວນ້ອງວ່າມີຄວາມເຂົ້າອົກເຂົ້າໃຈກັນ ມີຄວາມເຫັນອົກເຫັນໃຈກັນ ລະຫວ່າງການເຫັນອົກເຫັນໃຈກັບທຸລະກິດບັດນີ້ ໂດຍ ມັນຊິໄປກັນແນວໃດ? ເຂົ້າໃຈ ໂອເຄ ໂຕນີ້ນ້ອງຄິດວ່າຮອບເດືອນຂອງຜູ້ຍິງເນາະ ມາບໍ່ເກີນ 7 ມື້ ຫຼື 5 ມື້ໃນປັດຈຸບັນ. ໂອເຄ ສະນັ້ນແລ້ວເຮົາສາມາດໃຫ້ພັກໃນມື້ທີ່ຮຸນແຮງໄດ້ ກໍຄື 1 ຫາ 2 ມື້ພໍ. ແລ້ວໃນກໍລະນີທີ່ວ່າມັນ ທຸລະກິດເນາະ ກັບການເຫັນອົກເຫັນໃຈຊິໄປນຳກັນແນວໃດ? ແນ່ນອນຜູ້ຍິງຫັ້ນນະ ເວລາເຂົາເຈົ້າເປັນປະຈຳເດືອນ ເຂົາເຈົ້າຈະເປັນໃນຊ່ວງໄລຍະເວລາໃກ້ຄຽງກັນ. ເຮົາສາມາດທີ່ຈະ ເຮົາສາມາດທີ່ຈະຮູ້ໄດ້ຊ້ຳວ່າມື້ໃດນະທີ່ວ່າມັນຈະມາ. ຖ້າວ່າມັນມາຕົງນະ ສຳລັບສະເພາະຄົນທີ່ມັນມາແບບວ່າມາຕົງມື້ ແຕ່ລະເດືອນມາຕົງມື້ນີ້ ມື້ນີ້ ໄລ່ນັບມື້ໄດ້ເລີຍ. ເຮົາກໍສາມາດວາງແຜນໃນການຮັບມືທີ່ຈະມີຄົນມາເຮັດວຽກແທນໄດ້. ຄັນສົມມຸດມີນະໂຍບາຍໂຕນີ້ ພະນັກງານທີ່ເປັນຜູ້ຍິງອາດຈະມີ performance ທີ່ວ່າເຕັມທີ່ກັບບໍລິສັດ ຈັ່ງຊີ້ນີ້ບໍ່? ອາດຈະມີໂຕນີ້ບໍ່? ນ້ອງວ່າມັນກໍເປັນຈຸດໜຶ່ງທີ່ເຮັດໃຫ້ຜູ້ຍິງຮູ້ສຶກວ່າ ບໍ່ແມ່ນຜູ້ຍິງເນາະ ມະນຸດທຸກຄົນລະໄປ ໂດຍສະເພາະຜູ້ຍິງຄືເຮົາ ຊິຮູ້ສຶກວ່າ ໂອ້ ຫ້ອງການນີ້ຄັກເລີຍ ໃຫ້ມີຄວາມເຫັນໃຈເຮົາເນາະ ໃນຖານະທີ່ເຮົາເປັນປະຈຳເດືອນ ເພາະວ່າຕັ້ງແຕ່ນ້ອຍ ມັດທະຍົມທີ່ເປັນປະຈຳເດືອນມາ ໄປໂຮງຮຽນເຮົາກໍຍັງໄດ້ໄປຫັ້ນນະ ເຈັບທ້ອງເຮົາບໍ່ຮູ້ຊິບອກໃຜ ແຕ່ວ່າຢູ່ຫ້ອງການຈັ່ງຊີ້ ສົມມຸດວ່າເຮົາເຈັບທ້ອງ ເຮົາກໍຍັງໄດ້ນັ່ງພັກ ແຕ່ມັນຈະດີກວ່າບໍ່ ຖ້າມື້ນັ້ນຫັ້ນນະ ທີ່ວ່າມັນເປັນແຮງໆ ແລ້ວຈົນນ້ອງເອງຈົນເປັນໄຂ້ພຸ້ນເດ້. ນັ້ນແຫຼະ ໃຫ້ເຂົາເຈົ້າຮັກສາໂຕ recover ໃນມື້ດຽວໃຫ້ແລ້ວຈົບ ແລ້ວມື້ຕໍ່ມາເຂົາເຈົ້າມີແຮງມາເຮັດວຽກ. ແລ້ວຄົນທີ່ໄດ້ພັກຈັ່ງຊີ້ນະ ໃນຖານະທີ່ນ້ອງເອງກໍເປັນພະນັກງານມາກ່ອນເນາະ ກໍຮູ້ສຶກວ່າເຮົາໄດ້ recharge ແບັດເຕີຣີຂອງຕົວເອງ ເພື່ອທີ່ຈະໄປເຮັດວຽກໃຫ້ເຕັມທີ່ ແລ້ວກໍເຮັດວຽກໄດ້ດີກວ່າເກົ່າຊ້ຳ. ໂອ້ ຫາກໍເຄີຍໄດ້ຍິນເດ້ນີ້ ໂຕນີ້ ຫາກໍເຄີຍໄດ້ຍິນ. ລອງສຳພາດພະນັກງານຍິງຕື່ມຫຼາຍໆຄົນກໍໄດ້ ນ້ອງຄິດວ່າເຂົາເຈົ້າໜ້າຈະຄິດຄືກັນ. ໂອເຄ ອັນນັ້ນ ປ້າເປົ້າ ອ້າຍເຫັນນ້ອງຫັ້ນນະ ພົວພັນກັບໂຄງການ UNFPA. ໂດຍ. ມັນແມ່ນອີ່ຫຍັງ ເລົ່າສູ່ຟັງແດ່ໄດ້ບໍ່? ໂດຍ ໂຄງການ UNFPA ກໍຄືເປັນໂຄງການທີ່ຊ່ວຍເຫຼືອລ້າເນາະ ຈາກຕ່າງປະເທດທີ່ເພິ່ນມາເຮັດວຽກໃຫ້ຢູ່ປະເທດລາວເຮົານີ້ ເຊິ່ງກໍມີການຊ່ວຍເຫຼືອ ບໍ່ວ່າຈະເປັນການໃຫ້ຄວາມຮູ້ກ່ຽວກັບແມ່ແລະເດັກບໍ ພະຍາບານຜະດຸງຄັນ ກ່ຽວກັບສາທາລະນະສຸກຕ່າງໆເນາະ ລວມໄປເຖິງການມີເພດສຳພັນກ່ອນໄວອັນຄວນ ຫຼືແມ້ກະທັ່ງເພດສຶກສາຂອງໄວໜຸ່ມລາວປັດຈຸບັນ ເຊິ່ງກະແຕກຍ່ອຍເປັນຫຼາຍຂະແໜງ. ຫຼັກໆກໍຄືເຮັດວຽກກ່ຽວກັບຊັບພະຍາກອນມະນຸດຢູ່ປະເທດລາວເຮົານີ້ແຫຼະ ໃຫ້ມີຄວາມເຂົ້າໃຈຫຼາຍຂຶ້ນ ບໍ່ວ່າຈະເປັນດ້ານສາທາລະນະ ດ້ານສາທາລະນະສຸກເນາະ ຫຼືວ່າດ້ານຕ່າງໆ ທີ່ວ່າຄວນທີ່ຈະເປັນພື້ນຖານໃນການນຳໃຊ້ຊີວິດໃນປັດຈຸບັນນີ້. ໂຕນີ້ເຮົາກະເປັນຜູ້ໃຫ້ຄວາມຮູ້ ແລ້ວກະຊ່ວຍເຫຼືອສັງຄົມໃນຈຸດນີ້ເປັນຫຼັກ. ໂດຍ. ອ້າຍບໍ່ຄ່ອຍເຫັນເວີຍ ຢູ່ບ້ານເຮົາອັນນັ້ນ ນ້ອງເປັນພຣີເຊັນເຕີເພິ່ນຫວາ ຫຼືວ່າເປັນອີ່ຫຍັງ? ນ້ອງເປັນແອມບາສາເດີນະ ແບຣນແອມບາສາເດີເນາະ ກໍຄືເປັນຕົວແທນນັ້ນແຫຼະ ຂອງໄວໜຸ່ມລາວໃນປັດຈຸບັນ ທີ່ຄືເຮົາມີຕຳແໜ່ງແດ່ ແລ້ວບັດນີ້ການທີ່ເຮົາໄດ້ໃຊ້ຕຳແໜ່ງເຮົາໃນການຊ່ວຍເຫຼືອສັງຄົມ ມັນກໍເປັນການດີເນາະ. ອີກຢ່າງໜຶ່ງກໍຄືເປັນການຢືນຢັນ ແລະ ຢັ້ງຢືນຫັ້ນແຫຼະວ່າ ທາງອົງກອນ ແລະ ເຮົາຈະຮ່ວມມືກັນໃນການຂັບເຄື່ອນສັງຄົມລາວໄປທາງໜ້ານຳກັນ ບໍ່ວ່າຈະດ້ານໃດກໍຕາມ. ເປົ້າມີຫຍັງຢາກຝາກໃຫ້ FC ແດ່ບໍ່ ສຳລັບຊ່ອງທາງຕິດຕາມກໍດີ ຕິດຕໍ່ກໍດີ ຈັ່ງຊີ້? ໂດຍ ກະຝາກຕິດຕາມຜົນງານເນາະ ທາງເຟສບຸກ IG ຕິກຕັອກເນາະ ປ້າເປົ້າ ໄພມະນີເນາະ ເສີດເຂົ້າໄປກໍເຈີເລີຍ. ແລ້ວກະຊ່ວງນີ້ກະວຽກຫຍຸ້ງໆ ວຸ່ນໆ ວາຍໆ ໜ້ອຍໜຶ່ງ ກະຝາກຕິດຕາມຜົນງານ ແລ້ວກະໃຫ້ກຳລັງໃຈເປົ້າໄດ້ຕະຫຼອດເດີ. ຖ້າມີວຽກຫຍັງກະຕິດຕໍ່ເບີໄດ້ເລີຍ ຢູ່ໜ້າໂປຣໄຟລ໌ເນາະ ບໍ່ເຫັນບໍ່? ໂອເຄ.